Hi everyone ສະບາຍດີນ້ອງນັກຮຽນທຸກໆຄົນ. ໃນຄລິບວິດີໂອນີ້ ຄູຕຸ້ຍກໍຍັງສືບຕໍ່ມາແບ່ງປັນບົດຮຽນອ່ານ. ຄລິບວິດີໂອນີ້ກໍຈະເປັນ Reading 46 ການອ່ານ 46. ຄລິບວິດີໂອນີ້ແມ່ນຈະເປັນການອ່ານປະໂຫຍກຕ່າງໆຂອງການສອບເສັງ midterm ໃນຊ່ວງ summer. ຖ້າວ່ານ້ອງນັກຮຽນພ້ອມແລ້ວ ກໍໄປຝຶກອ່ານພ້ອມກັບອາຈານຕຸ້ຍເລີຍ. Sentences ປະໂຫຍກຕ່າງໆ. Sentence number one, A hedgehog is asleep in the garden. ເໝັນໂຕໜຶ່ງກຳລັງນອນຢູ່ໃນສວນ. Sentence number two, Here is the ostrich, straight and tall. ນີ້ແມ່ນນົກກະຈອກເທດໂຕຊື່ ແລະ ສູງສະຫງ່າ. Sentence number three, They sleep in their nests on the ground. ພວກມັນນອນຢູ່ໃນຮັງຂອງພວກມັນຢູ່ເທິງດິນ. Sentence number four, They like to stay together in small group. ພວກເຂົາມັກຢູ່ນຳກັນເປັນກຸ່ມນ້ອຍໆ. Sentence number five, That night the seeds grew into a tall beanstalk. ຄືນນັ້ນເມັດພືດໄດ້ເຕີບໃຫຍ່ເປັນຕົ້ນຖົ່ວສູງ. Sentence number six, Lots of animals and insects make their home in trees. ສັດ ແລະ ແມງໄມ້ຫຼາຍຊະນິດສ້າງບ້ານຂອງພວກເຂົາຢູ່ເທິງຕົ້ນໄມ້. Sentence number seven, The little old lady ran after the gingerbread boy. ແມ່ເຖົ້ານ້ອຍໄດ້ແລ່ນໄລ່ຕາມເດັກຊາຍຂະໜົມປັງຄີງ. Sentence number eight, When we go to the museum, we saw lots of old car and aeroplanes. ເມື່ອພວກເຮົາໄປຮອດຫໍພິພິທະພັນ, ພວກເຮົາເຫັນລົດ ແລະ ເຄື່ອງບິນເກົ່າຢ່າງຫຼວງຫຼາຍ. Sentence number nine, The wind blew my friend's new hat off. We all laughed. ລົມໄດ້ພັດໝວກໃບໃໝ່ຂອງເພື່ອນຂ້ອຍໄດ້ປິວໄປ. ພວກເຂົາຫົວຂວັນ. Sentence number 10, On Friday, Miss Wilson went to the town in her balloon. ວັນສຸກ ນາງວິລສັນໄດ້ໄປທ່ຽວໃນເມືອງດ້ວຍບໍລູນຂອງລາວ. Sentence number 11, One day, a dinosaur came to our school. ມື້ໜຶ່ງມີໄດໂນເສົາໂຕໜຶ່ງໄດ້ມາໂຮງຮຽນຂອງພວກເຮົາ. Sentence number 12, When his mother saw him, she cried, "Help! A monster has come for tea." ແມ່ຂອງລາວເຫັນລາວ, ນາງຈຶ່ງຮ້ອງຂຶ້ນວ່າ, ຊ່ວຍແດ່, ມີຜີສາດມາດື່ມນ້ຳຊາ. Sentence number 13, The giant went to sleep. Jack saw his father's gold. ຍັກໃຫຍ່ໄດ້ນອນຫຼັບໄປ. ແຈັກໄດ້ເຫັນຄຳຂອງພໍ່ລາວ. Sentence number 14, It slithers along with hissing sound. ມັນເລືອໄປພ້ອມກັບສຽງດັງຟູໆ. Sentence number 15, I have a tube of toothpaste. haste. ຂ້ອຍມີຢາຖູແຂ້ວໜຶ່ງຫຼອດ. Thank you very much. ຂອບໃຈຫຼາຍໆເດີ້ ສຳລັບນ້ອງນັກຮຽນທີ່ກົດໄລ ກົດແຊ ກົດກະດິ່ງ ກົດ Subscribe ໃຫ້ຄູຕຸ້ຍຊ່ອງທາງ YouTube TikTok Facebook Page ເພື່ອເປັນກຳລັງໃຈໃຫ້ຄູຕຸ້ຍໃນການສ້າງຄລິບວິດີໂອໃໝ່ໆອອກມາຮັບໃຊ້ນ້ອງນັກຮຽນຕໍ່ໄປ. ຖ້າວ່ານ້ອງນັກຮຽນຄົນໃດສົນໃຈຢາກຮຽນເພີ່ມພາສາອັງກິດທາງອອນລາຍ ສາມາດຕິດຕໍ່ຫາຄູຕຸ້ຍໄດ້ຕາມຂໍ້ມູນທີ່ຄູຕຸ້ຍໃຫ້ມານີ້ໄດ້ເລີຍ. Thank you very much. ຂອບໃຈຫຼາຍໆເດີ້.